ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ. ນີ້ອ້ອມກໍມາຕຽມລ້າງຜັກພີ່ນ້ອງ ລ້າງກະຫຼ່ຳແລ້ວ ແລ້ວກະຫຼ່ຳໃສ່ຖົງຢາງໄວ້ ເອົາເຂົ້າຕູ້ເຢັນເງຍພີ່ນ້ອງ. ອ້ອມກໍຊື້ກະຫຼ່ຳສອງຫົວ ລ້າງເອົາຫົວໜຶ່ງ ເຮັດເອົາຫົວໜຶ່ງພີ່ນ້ອງເອີຍ. ແລ້ວກໍຜັກເສີມນີ້ອ້ອມກໍຊື້ເອົາສອງຖົງ ຖົງລະ 10,000 ກີບ ແຕ່ລ້າງເອົາຖົງໜຶ່ງ ຍັງຖົງໜຶ່ງພີ່ນ້ອງເອີຍ. ລ້າງສອງນ້ຳ ຊື້ຖົງອັນພີ່ນ້ອງ ບາງທີເພິ່ນຊື້ໃສ່ຖົງກໍເອົາໃສ່ຖົງໃຫ້ເພິ່ນ ອັນກໍເອົາໄວ້ຫາຍແຈ່ວພີ່ນ້ອງ. ຖົງໃສ່ ຊື້ນ້ຳຕານ ແປ້ງນົວເພີ່ມພີ່ນ້ອງ. ໄມ້ຈາມ ມັນກໍຊິແຊ່ນີ້ ເວລາຈາມມັນຈຶ່ງສະບາຍ. ພໍ່ໂຕ້ກໍຫຼິ້ນຜູ້ດຽວພີ່ນ້ອງເອີຍ. ລ້າງເປັນຖົງເນາະ. ອ້ອມຊື້ມາຕຽມໄວ້ແບບຢ້ານມັນບໍ່ພໍນະ ເຮົາຍັງມີສະກົວໄວ້ເນາະພີ່ນ້ອງ ຫົວໜຶ່ງ. ອ້ອມຊື້ເອົາສອງຫົວ ຜັກເສີມກໍຊື້ມາສະກົວໄວ້ ບາງທີຜັກກັບມັນໝົດ ເຮົາກໍຍັງວ່າເຮົາມີໄວ້ໃນຕູ້ເຢັນ. ລ້າງ ລ້າງ ພໍຈັ່ງວ່າຊື້ໜ້ອຍມາເຮັດນີ້ນະ ເຮົາຢາກຢັ່ງເບິ່ງກ່ອນພີ່ນ້ອງເອີຍ ຢັ່ງເບິ່ງກ່ອນ ເອົາແນວໃດກໍລອງເບິ່ງ ບໍ່ລອງບໍ່ຮູ້ພີ່ນ້ອງເອີຍ. ຄັນວ່າມັນບໍ່ພໍຂາຍກໍເຮົາແລ່ນລົງຕະຫຼາດ ເອົາມາເອືອບມາໝັກໃໝ່ກໍໄດ້ ຄັນວ່າມັນບໍ່ພໍຂາຍພີ່ນ້ອງເອີຍ. ຄັນວ່າມັນໄດ້ຂາຍກໍ ມັນບໍ່ໄດ້ຂາຍເຮົາກໍກິນເອງ ມັນບໍ່ຫຼາຍເດ້ຊະ. ນັ້ນ ໃຊ້ແຕ່ອໍໂຕ້ບໍ່ຕໍ່ບໍ່ແອ ຫຼິ້ນກອງຂີ້ຫີນຜູ້ດຽວຢູ່. ມາແລ້ວຢາກແປງຟັນພີ່ນ້ອງ ຢາກແປງຟັນ ແປງຟັນບໍ່ລູກ? ອໍໂຕ້ຢາກແປງຟັນເດ້ຫະ ເອີ ແປງຟັນ ແປງຟັນ. ແປງຟັນ ແປງຟັນ. ເອົາ ເຮັດລູກເອື້ອຍ ເອື້ອຍ. ຍາວໂພດບໍ່ຈັກພີ່ນ້ອງ ຄືວ່າພໍດີບໍ່? ລ້າງ ເອົາມາຊອຍຕໍ່ພີ່ນ້ອງເອີຍ ເຮັດເປັນຕອນ. ແມງມັນກໍຫຼາຍໆ ພີ່ນ້ອງເອີຍ ແມງມັນ ທຳງານຈັ່ງຊີ້ໄດ໋. ຊິເອືອບຊິໝັກໂຕນີ້ໄວ້ກ່ອນ ໂຕອັນເຄື່ອງໃນນີ້ ແລ້ວກະເຮັດປາໝຶກຕໍ່ພີ່ນ້ອງ. ໝັກເອືອບໂຕນີ້ແລ້ວ ແລ້ວກະເອືອບປາໝຶກມັນ ປາໝຶກມັນຄືຊິບໍ່ໄດ້ເອືອບອີ່ຫຍັງຫຼາຍ ໝັກໄວ້ ແລ້ວປາໝຶກກະເອືອບໄວ້ແລ້ວຮຽບຮ້ອຍ ແລ້ວກະຊິເຮັດແຈ່ວຕໍ່ ເຮັດແຈ່ວແລ້ວຮຽບຮ້ອຍ ແລ້ວກະຈຶ່ງຊິມາຈ້າມ ຈ້າມແລ້ວ ແລ້ວກະຊິໄປຫາອາບນ້ຳອາບໃນພີ່ນ້ອງເອີຍ ຕຽມ. ແມງວັນມັນຫຼາຍພີ່ນ້ອງເອີຍ ແມງວັນນີ້ ເບິ່ງກ່ອນພີ່ນ້ອງ ຈັກຊິຂາຍໄມ້ເທົ່າໃດ. ອ້ນວ່າຊິເຮັດໄມ້ລະ 2 ບາດຫັ້ນນະ 2 ບາດ ໄມ້ລະ 2000. ເບິ່ງ ປາໝຶກຫະ ໂລໜຶ່ງ 80 ປາໝຶກພີ່ນ້ອງ. ແຕ່ອັນນີ້ຫະ ໂລ 45 ພັນ. 45 ພັນ ເປັນເງິນໄທເທົ່າໃດ? 45 ເປັນເງິນໄທກະ 70 ເນາະພີ່ນ້ອງ 60 ບໍ່ 60 ບາດບໍ່ 70 ບາດນີ້ນະ 45 ພັນໂລໜຶ່ງ. ອັນນີ້ຫົວໃຈນີ້ພີ່ນ້ອງ ແຕ່ອ້ນບໍ່ຮູ້ຢູ່ຝັ່ງໄທເທົ່າໃດ ໂລລະ 100 ກວ່າບາດ. ແລ້ວໂຕນີ້ພີ່ນ້ອງ ໄປເອືອບໄປອັນນັ້ນກ່ອນນີ້ເດ້. ນີ້ກະແລ້ວຮຽບຮ້ອຍເດີພີ່ນ້ອງເດີ. ທີແລກອ້ນວ່າຊິໝັກໃສ່ຫົວສີໄຄກັບໃບມະກູດ ກະທຽມເນາະພີ່ນ້ອງເນາະ. ອ້ນກະເລີຍປ່ຽນພີ່ນ້ອງ ປ່ຽນຈາກອັນນ່າ ມາໃສ່ຂີງເດີພີ່ນ້ອງເດີ. ໝັກໃສ່ຂີງກັບກະທຽມເນາະພີ່ນ້ອງເນາະ. ໝັກໄວ້ແລ້ວອ້ນກະຊິໄປເຮັດນ້ຳປາໝຶກຕໍ່ພີ່ນ້ອງບາດນີ້. ຜັກເຮົາກະລ້າງແລ້ວຮຽບຮ້ອຍແລ້ວພີ່ນ້ອງ. ລ້າງກະຕຽມໃສ່ຖົງໄວ້. ຜັກກັບມີແຕ່ກະຫຼ່ຳ ຜັກເສີມເທົ່ານີ້ແຫຼະພີ່ນ້ອງເອີຍ. ອັນນີ້ກະເພ້ຍທີ່ອ້ນຊື້ມາ ອ້ນຊິເຮັດແຈ່ວເພ້ຍພີ່ນ້ອງ ແລ້ວກະເຮັດແຈ່ວຂີງ ເຮັດສອງແຈ່ວ ເອາະໃສ່ປາແດກພີ່ນ້ອງ. ນີ້ປາໝຶກອ້ນກະຊອຍເປັນຊິ້ນເລັກໆເນາະພີ່ນ້ອງ. ອ້ນກະໝັກແລ້ວຮຽບຮ້ອຍເດີພີ່ນ້ອງເດີ. ອັນນີ້ອ້ນເອືອບໃສ່ແຕ່ຫົວສີໄຄເດີພີ່ນ້ອງເດີ ແລ້ວກະເຄື່ອງປຸງເນາະພີ່ນ້ອງເນາະ. ອັນນີ້ນະເອືອບໃສ່ຂີງກັບກະທຽມພີ່ນ້ອງ. ອັນນີ້ອ້ນກະຊິມາແກະກະທຽມເຮັດແຈ່ວຂີງກ່ອນເນາະ. ແຈ່ວຂີງນີ້ແມ່ນກິນກັບຈ້າມປາໝຶກເດີພີ່ນ້ອງເດີ. ອະໄລ ອ້ນຄືເປີດເພງເສົ້າແທ້ພີ່ນ້ອງ ເປີດເພງຄ້າຍໆວ່າເພງອົກຫັກຫັ້ນນະ. ປົກກະຕິສະໄຕຂອງລາວ ລາວຊິບໍ່ເປີດເພງເສົ້າເພງເຫງົາໃດ. ອັນນີ້ລາວເປີດເພງເຫງົາໆເສົ້າໆນີ້ແຫຼະ ວ່າເພງປານພຸ້ນເດ້ພີ່ນ້ອງເອີຍ ຄືຄົນອົກຫັກນີ້. ອ້ນກະຊິເຮັດແຈ່ວເພ້ຍເດີພີ່ນ້ອງເດີ. ແຈ່ວເພ້ຍຜັກເຜັດໝົດພີ່ນ້ອງ ເຜັດຂົ້ວເຮົາ ອ້ນກະເລີຍໄດ້ມາຂົ້ວໃໝ່ ຂົ້ວແລ້ວເອົາມາຕຳ. ແຈ່ວຂີງກະອ້ນເຮັດແລ້ວຮຽບຮ້ອຍແລ້ວ ແຈ່ວຂີງ. ເຮັດແຈ່ວເພ້ຍຕໍ່. ອ້ນມາເກັບຜັກບາດນີ້ພີ່ນ້ອງເອີຍ ໄປຊອຍໃສ່ເດີພີ່ນ້ອງເດີ ຊອຍໃສ່ແຈ່ວເພ້ຍນະ. ອັນນີ້ຜັກຫອມປ້ອມພີ່ນ້ອງ ເຮັດແຈ່ວແລ້ວ ແລ້ວກະມານັ່ງຈ້າມອີກບາດນີ້ພີ່ນ້ອງເອີຍ. ມານັ່ງຈ້າມແລ້ວກະໄປຫາອາບນ້ຳ ອ້ນກະໄດ້ອາບນ້ຳອາບໃນ ແລ້ວກະຕຽມອອກໄປຍ່າງຂາຍ. ໃຫ້ເບິ້ນລາວແກ່ໂຕະມາໃຫ້ ເອົາສ່ຳນີ້ແຫຼະ ເກັບຜັກບົ່ວນຳພີ່ນ້ອງເອີຍ. ເຮົາໄດ້ໄປໃສ່ອັນ ຈັກແມ່ນໃຜມາຫຼິ້ນເຮືອອົ່ນພີ່ນ້ອງເອີຍ ຄືວ່າສຽງນ້ອງ ຢ້ານອົ່ນວ່າຊິເຮັດຈານຮອດດອກລູກຊີ້ນນຳເດີພີ່ນ້ອງເດີ ແຕ່ວ່າຄືຊິ ອັນນີ້ມັນກໍຍັງບໍ່ທັນໄດ້ແລ້ວຢູ່ພີ່ນ້ອງເອີຍ ບໍ່ທັນຫັ້ນນະ. ອໍໂຕ້ກໍໄຄແຕ່ຫຼັບແລ້ວ ອົ່ນເອົາໄປນອນແລ້ວພີ່ນ້ອງເອີຍ ແອບສໍ້ ກໍເລີຍເອົາໄປຊົງນົມໃຫ້ກິນ ເອົາໄປນອນແລ້ວຫຼັບແລ້ວ. ກໍເລີຍຟ້າວເຮັດ ຟ້າວແລ້ວ ຄລິບກະຖ່າຍແດ່ບໍ່ຖ່າຍແດ່ເດີພີ່ນ້ອງເດີ ເພາະວ່າມະນີອົ່ນຊິຕຽມໄວ້ແຕ່ກາງຄືນນີ້ພຸ້ນແຫຼະພີ່ນ້ອງເອີຍ ເຮັດໝັກໄວ້ເອືອກໄວ້ແຕ່ກາງຄືນນີ້ລະ ມາເຮັດຕອນເຊົ້າມັນບໍ່ທັນພີ່ນ້ອງເອີຍ ຜູ້ດຽວເຮົາເນາະ. ພໍລະພີ່ນ້ອງເອີຍ. ເອົາອັນນີ້ ອົ່ນກໍຊິມາຊອຍຫອມໆເດີພີ່ນ້ອງເດີ. ແຈ່ວເພຍພີ່ນ້ອງ ມາແລ້ວເຮົາກໍເອົານຳພີ່ນ້ອງ ໃສ່ອີ່ຫຍັງກໍເອີ້ນ ໃສ່ຂ່ານຳພີ່ນ້ອງເນາະ ນີ້. ໃສ່ຂ່າ ເຮັດແລ້ວ ແລ້ວກໍຫາຍໃສ່ກະຕຸກບາດນີ້ ຫາຍໃສ່ອັນກະປຸກ ກະໄດ້ກະປຸກແຈ່ວພີ່ນ້ອງເອີຍ. ອັນນີ້ມີແຕ່ເອົາຂ່າມາໃສ່ພີ່ນ້ອງເອີຍ ຂາດຂ່າ. ໄປຕະຫຼາດກໍລືມ ລືມຈົດຂ່າ ລືມອັນນະ. ຫາຍໃສ່ກະປຸກມ້ຽນເດີພີ່ນ້ອງເດີ ແລ້ວກໍຊິເກັບຊິມ້ຽນຊິລ້າງໄວ້ເລີຍ ເຮັດຈາມແລ້ວພຸ້ນແຫຼະ ຈຶ່ງຊິລ້າງບາດດຽວ. ຂ່ານີ້ບໍ່ແລ້ວ ເຮົາຈຶ່ງມາຕຳໃສ່ນຳຫຼັງຂ່າພີ່ນ້ອງເອີຍ. ອົ່ນຢາກໃຫ້ມັນທັນຂາຍຕອນ 1 ໂມງ 2 ໂມງນີ້ນະ ຄັນບໍ່ທັນກໍພຸ້ນລະ 3-4 ໂມງພຸ້ນພີ່ນ້ອງເອີຍ ຍາມແລງໆເລີຍແຫຼະ. ເອົາໃສ່ ແລ້ວເຮົາກໍເອົາຂ່າມາໃສ່ນຳຫຼັງ. ພີ່ນ້ອງ ອົ່ນກໍຊິມາສຽບຈາມເດີພີ່ນ້ອງເດີ ແລ້ວກໍຊິໄປຫາອາບນ້ຳອາບໃນພີ່ນ້ອງເອີຍ. ຄລິບນີ້ກໍລາກ່ອນພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ. ສະບາຍດີພີ່ນ້ອງ ບາຍບາຍ.